ສະບາຍດີພີ່ນ້ອງປ້ອງປາຍສູ່ຜູ້ສູ່ຄົນ, ມື້ນີ້ຈະມາເວົ້າໜ້ອຍໜຶ່ງກ່ຽວກັບບຸກຄົນ ພະນັກງານທະຫານ ຍົກເວັ້ນຕຳຫຼວດ, ພໍ່ຄ້າຊາວຂາຍ, ປະຊາຊົນທົ່ວໄປ ທີ່ມີອະຄະຕິຕໍ່ຕຳຫຼວດ. ເຫັນຕຳຫຼວດຢູ່ໃສ ກໍຄືເຫັນຜີນີ້ແຫຼະ, ຢ້ານຕຳຫຼວດ, ຢ້ານເອົາແທ້ເອົາວ່າ, ລື່ນເຫັນຜີອີກ. ພວກເຈົ້າຊິຢ້ານເຮັດຫຍັງ ຖ້າພວກເຈົ້າບໍ່ມີຄວາມຜິດ? ຫຼືວ່າເຈົ້າຂ້າຄົນຕາຍ, ຂາຍຂອງເຖື່ອນບໍ ເຈົ້າຈຶ່ງຢ້ານ? ແລະ ກ່ຽວກັບບຸກຄົນທີ່ຂີ່ລົດເນາະ, ຕຳຫຼວດກັກ ເຈົ້າຊິຢ້ານເຮັດຫຍັງ? ເຂົາຕັ້ງດ່ານກວດນະ, ຢ້ານເຮັດຫຍັງ? ຖ້າວ່າລົດເຈົ້າຖືກຕ້ອງຕາມກົດໝາຍ, ນຳເຂົ້າຖືກຕ້ອງ, ມີເອກະສານຄົບ, ເຈົ້າຊິຢ້ານເຮັດຫຍັງ? ສະນັ້ນ ບຸກຄົນທີ່ຢ້ານຕຳຫຼວດຫັ້ນນະ ມັນຈະມີຜິດກົດລະບຽບຈະລາຈອນ ຄືລົດບໍ່ມີເອກະສານ, ນຳເຂົ້າບໍ່ຖືກຕ້ອງຕາມກົດໝາຍ ແລ້ວກະບໍ່ໃສ່ໝວກກັນກະທົບເນາະ ຖ້າເປັນລົດຈັກ, ລາກສາມ ລາກສີ່ ຕຳຫຼວດເຂົາກໍເປົ່າກວດ. ແຕ່ເມື່ອຕຳຫຼວດຈະລາຈອນເປົ່າກວດ ພັດວ່າ ເອີ ອ້າຍ ຂໍໃຫ້ນ້ອງໄປຊະ, ນ້ອງຟ້າວວຽກ, ເອົາເງິນໃຫ້ກິນນ້ຳກິນໃນ. ຊັ້ນໃດ ບາດຕຳຫຼວດຊິເອົາໄປຫ້ອງການ ເພິ່ນວ່າບໍ່ຢາກໄປ ບາດນີ້ນະ ແລະ ເອົາເງິນໃຫ້ເຂົາ, ບາດເຂົາເອົາເງິນ ພັດວ່າເວົ້າໃຫ້ຕຳຫຼວດວ່າໄຖ່ເງິນປະຊາຊົນຈັ່ງຊັ້ນຈັ່ງຊີ້. ຕຳຫຼວດເຂົາກໍເຮັດຕາມພາລະໜ້າທີ່, ເຮັດຕາມຄຳສັ່ງຂອງຂັ້ນເທິງວາງອອກ. ພວກເຈົ້າຊິມີອະຄະຕິຕໍ່ຕຳຫຼວດເຮັດຫຍັງ ຖ້າພວກເຈົ້າບໍ່ໄດ້ເຮັດຜິດຫຍັງ? ແລ້ວບາງຄົນເນາະ ເວົ້າກ່ຽວກັບໃສ່ໝວກກັນນັອກ ອອກຈາກເຮືອນໄປ ຂີ່ລົດຈັກໄປ ໄປຊື້ຢາສູບບໍ ໄປຊື້ຂອງກິນຢູ່ໃກ້ບ້ານໃກ້ເຮືອນ ບໍ່ໃສ່ກໍໄດ້ໝວກກັນນັອກ ເພາະວ່າບໍ່ມີຕຳຫຼວດ. ເຫັນຫຼາຍຄົນເດ້ ມີຢູ່ໝວກກັນນັອກຫັ້ນ ໝວກກັນກະທົບຫັ້ນ ໃສ່ກະຕ່າພຸ້ນ. ໃສ່ຫຍັງກະຕ່າ? ເອົາມາສວມຫົວນີ້ຊິບໍ່ດີກ່ອນບໍ? ເອົາໄປໃສ່ກະຕ່າພຸ້ນ ວ່າຊິໃສ່ສວມໃສ່ຫົວ ເພາະວ່າຢ້ານເສຍຊົງຜົມ. ໂອ້ຍ ເອົາສະໝອງສ່ວນໃດໄປຄິດວ່າຢ້ານເສຍຊົງຜົມ? ຊົງຜົມເຮົາເສຍກໍຫວີໃໝ່ໄດ້ຊັ້ນຕົວະ. ຖ້າວັນໜຶ່ງໂຊກບໍ່ດີຂຶ້ນມາ ເກີດອຸບັດຕິເຫດ ຫົວໄປກະທົບໃສ່ຟຸດບາດ ຫຼືວ່າຂອບທາງ ຫົວເພເດ້ຊັ້ນນະ ຮະ ແປງໄດ້ຫວາຫົວນີ້? ຖ້າວ່າຊົງຜົມເພກະແປງໄດ້ ຫວີໃໝ່. ແຕ່ຕໍ່ກັບບັນຫາທີ່ດີ ແລະ ຍັງມີຕຳຫຼວດຈຳພວກໜຶ່ງທີ່ອາໄສໜ້າທີ່ໃນການຫາເງິນເຂົ້າກະເປົາ. ອັນນີ້ມີແທ້ ກະເຫັນຫາງສຽງຫຼາຍໆຢູ່ ມີເປັນຈຳພວກນ້ອຍ ເປັນຂີ້ເຫຍື້ອຂອງອົງກອນ ຫຼືວ່າຂອງກະຊວງປ້ອງກັນຄວາມສະຫງົບຫັ້ນ. ແລ້ວຕຳຫຼວດດີໆກໍຍັງມີຫຼາຍ. ສະນັ້ນບໍ່ຕ້ອງຕັດສິນຄົນດຽວຫັ້ນນະ ຫຼືວ່າ 100 ຄົນບໍ ມີຄົນໜຶ່ງ ສອງຄົນ ສາມຄົນຈັ່ງຊີ້ ບໍ່ຕ້ອງເອົາຈຳພວກນີ້ໄປຕັດສິນຕຳຫຼວດຫຼາຍໆຄົນຫັ້ນ ທີ່ເຂົາເປັນຄົນ. ມື້ນີ້ວັນທີ 5 ເດືອນ 4 2019 ເປັນວັນຄົບຮອບວັນສ້າງຕັ້ງກຳລັງປ້ອງກັນຄວາມສະຫງົບຄົບຮອບ 58 ປີ. ຂໍອວຍພອນໃຫ້ພະນັກງານຕຳຫຼວດທຸກທົ່ວໜ້າຈົ່ງມີສຸຂະພາບແຂງແຮງ, ພ້ອມກັນປະຕິບັດໜ້າທີ່ໃຫ້ຖືກຕ້ອງຕາມກົດລະບຽບຫັ້ນແຫຼະ, ບໍ່ຢາກໃຫ້ໄຖ່ເງິນປະຊາຊົນຫັ້ນແຫຼະເດີ. ສ່ຳນີ້ແຫຼະ ບາຍ.